ບາຍດີ ມື້ນີ້ເຮົາຊິມາກິນຕຳໝາກຕອງໃຫ້ທຸກຄົນເບິ່ງເນາະ. ອັນນີ້ກໍຊິແມ່ນເຮົາກໍບໍ່ໄດ້ຕຳເອງເນາະ ເຮົາກໍໄປຊື້ມາເນາະ ເພາະວ່າໄປຊອກຊື້ໝາກຕອງບໍ່ມີເນາະ ກໍເລີຍໄດ້ຊື້ຄົກ 20,000 ກີບເນາະ 20,000 ກີບ. ມັນມີປູນຳໃດ໋ ດຽວໃຫ້ເບິ່ງໜ້າຕາກ່ອນເນາະ. ດຽວຊິຢາກ ຄັນໄດ້ຕັ້ງກ້ອງໃຫ້ເຫັນອັນນີ້ແຮງຊິແຊບທຸກຄົນ. ແຊບ. ເຮົາຊິມາກິນປູເນາະ. ປູນີ້ກໍບໍ່ໄດ້ເໝັນເດ້ ປົກກະຕິຄັນມັນປູຈັ່ງຊີ້ແລ້ວມັນເໝັນເນາະ. ບໍ່ຮູ້ວ່າແມ່ນປາແດກບໍ່ ຫຼືວ່າປູ. ຄົກ 20,000 ກີບ ຢູ່ຜາຂາວນະ. ກິນຄົນດຽວໄປເລີຍຊິຄະ. ບອກເຂົາເຈົ້າວ່າບໍ່ເຜັດປານໃດ ແຕ່ກໍແຊບເນາະ. ວ່າຊິຖ່າຍຕອນໄປ ແບບລືມເອົາໂທລະສັບໄປ ບໍ່ແມ່ນລືມ ສາກໄວ້. ກິນນ້ຳກ່ອນ. ຮູ້ວ່າທຸກຄົນຢາກ. ນີ້ ມາເດີ ຈານກໍໃຫຍ່ໝົດເນາະ ເລີຍບໍ່ເຫັນ ເປັນຫຍັງເບິ່ງເອົາ. ຄັນມີໄມນີ້ແຊບ ຄັນມີໄມນີ້ກິນ ແລ້ວກໍສຽງຈັບໆໆໆຫັ້ນນະ. ຈຳໃສ່ຜັກຂະແຍງ ກິນຄັ້ງແລກ ໃນທີ່ໜ້າຕຳເອງ ແຊບກວ່ານີ້ບອກເລີຍ. ຕອນນີ້ກໍ 6 ໂມງເນາະ ມັກກິນສົ້ມຕອນເດິກ ເດິກສ່ຳໃດຢາກກໍລຸກກິນ. ປົກກະຕິຊື້ໝາກນາວມາໄວ້ເນາະ ເປັນໂລ ບໍ່ແມ່ນເປັນໂລ ເປັນເທື່ອ 10 ພັນ ບໍ່ຮູ້ໂລເນາະ ບໍ່ຮູ້ກັນ ເຂົາເຈົ້າຂາຍເປັນໜ່ວຍ ໜ່ວຍລະ 1,000 ກີບ. ຊື້ມາໄວ້ເທື່ອ 10 ພັນ. ແຊບອີ່ຫຼີ ປາແດກມັນແຊບນະ ເອີ ແຊບ. ກິນຄົນດຽວ. ປູນີ້ ຄືບໍ່ແມ່ນປາແດກເດ້ ແບບມັນບໍ່ເໝັນຫັ້ນນະ. ຄືແບບເປັນປູແບບ ປູຍັງສົດ ແລ້ວເຂົາເຈົ້າເອົາມາລວກຫັ້ນນະ ວ່າເປັນປູດອງບໍ ບໍ່ຮູ້ຄືກັນ. ມີໜ້າທີ່ກິນກໍກິນໄປເນາະ. ມີໜ້າທີ່ເບິ່ງກະເບິ່ງ ຄັນຢາກກະໄປຊື້ກິນ ແລ້ວຕຳກິນເອງ. ຊິມາກິນນຳກະໄດ້ເດີ ຊິຈົ່ງໄວ້ໃຫ້ດອກໜ້ອຍໜຶ່ງ. ນີ້ ຊອບນ້ຳເດ້ເນາະ ມັນບໍ່ເຜັດນະ. ຜູ້ບ່າວຍ່າງໃກ້. ອຸ້ຍ ເປັນຫຍັງເນາະ ຄົນກັນເອງທັງນັ້ນ. ຢາກໃຫ້ເຮັດຄລິບຫຍັງກໍຄອມເມັນບອກແດ່ເດີ. ບາງເທື່ອທ້າຍເດືອນນີ້ກໍຊິກັບໄປດຳນາ ແລ້ວກໍຊິຖ່າຍຄລິບດຳນາໃຫ້ເບິ່ງເນາະ. ມັນເປັນໃກ້ໆເນາະ ມັນຈຶ່ງຈະໄດ້ຍິນສຽງ. ມັນບໍ່ຍິນຫວາ? ມີເລື່ອງຊິເລົ່າສູ່ຟັງ. ມື້ວານນີ້ໄປຊື້ເຂົ້າ ເບິດໂຕມີເງິນ 40,000 ກີບ. ໄປຊື້ເຂົ້າແລ້ວ ພໍດີອັນ ເງິນຫັ້ນ ແບບເຂົາເຈົ້າເອົາເຂົ້າໃຫ້ແລ້ວຫັ້ນນະ ເອົາເຂົ້າໃຫ້ເຮົານະ. ເອົາເຂົ້າໃຫ້ເຮົາແລ້ວ ບາດນີ້ໃຫ້ເຮົາຈ່າຍເງິນຫັ້ນນະ ຈົກຖົງເສື້ອ ເງິນເຮ່ຍນຳທາງ. ເສັດ ບາດນີ້ເຮັດຈັ່ງໃດ? ດີແຕ່ຍັງມີອັນຄົນນັ້ນມານຳຫັ້ນເນາະ ຍັງມີເງິນ ຜູ້ບ່າວຂ້າງໆຈ່າຍໃຫ້. ບ່າວລຶກລັບຈ່າຍໃຫ້. ຕອນນີ້ຕຸ້ຍຂຶ້ນແຮງແລ້ວ. ເສຍມາລະຍາດໄປໜ້ອຍໜຶ່ງ. ກິນຄືບ່າວທ້າວເນາະ. ມື້ໜ້າຊິເຮັດຄລິບອັນກິນຊອຍຈຸໃຫ້ເບິ່ງເນາະ. ປົກກະຕິບໍ່ກ້າກິນນະ ແຕ່ມື້ນັ້ນ ມື້ວານນີ້ໄປຢູ່ນຳອ້າຍເອ ແຊບ ກໍເລີຍຕິດໃຈ. ແຕ່ມື້ໜ້າຊິມາເຮັດຄລິບເນາະ. ເຈົ້າຊິບໍ່ຂໍຖ່າຍຄລິບຕອນໄປຊື້ເດີ ຄົນຫຼາຍ ຂີ້ອາຍ. ກິນປູ. ໜ້ອຍໜຶ່ງ ຕຳປາແດກທຸກຄົນ ບໍ່ກ້າກິນ. ເປັນຈັ່ງໃດ ຄິດຮອດຕີໜ້າຢູ່ຫວາ? ບໍ່ໄດ້ຖ່າຍຄລິບລົງດົນເນາະ. ບໍ່ແມ່ນລືມຈີນ່າເບິດແລ້ວບໍ? ເບິ່ງຄລິບຈີນ່າແລ້ວກໍກົດໄລກົດແຊແດ່ ເຊີນໝູ່ເຊີນຜູ້ບ່າວເຂົ້າມາເບິ່ງ ຫຼືວ່າແຊອອກໄປໃຫ້ຜູ້ບ່າວເບິ່ງແດ່. ຖ້າຄົນຕິດຕາມ 100,000 ຊິໄປໄທເນາະ ຊິໄປສະຫຼອງ. ກະຊິຂໍປິດຄລິບໄວ້ເທົ່ານີ້ເນາະ. ໃຜມັກກະຝາກກົດໄລ ກົດແຊ ກົດຕິດຕາມ ຍັງຫ່ວງກິນຢູ່ ກົດຕິດຕາມ ກົດກະດິ່ງ ຕິດຕາມເບິ່ງຄລິບຕໍ່ໄປເນາະ. ໃຜຢາກໃຫ້ຖ່າຍຄລິບກັບສາວຊຽງຂວາງ ຄອມເມັນມາ. ມີເຟສຕີໜ້າແລ້ວບໍ? ມີເຟສ ມີເພຈ ມີອັນ ໄອຈີຕີໜ້າແລ້ວບໍ? ຝາກໄປຕິດຕາມແດ່ ຕິກຕັອກແດ່. ປິດຄລິບໄວ້ສ່ຳນີ້ເດີ ບາຍບາຍ. ຄລິບໜ້າເຈີກັນໃໝ່ເນາະ.